ມື້ນີ້ຈອຍກະຊິມາຣີວິວໄປຫາແຊ່ເບັດຄັ້ງແລກຂອງປີໃຫ້ທຸກຄົນເບິ່ງເດີ້. ເນື່ອງຈາກວ່າມື້ຄືນມື້ວານມັນຝົນຕົກ ມັນນ້ຳມັນຫຼາຍ ຈອຍກະເລີຍວ່າຢາກໄປແຊ່ເບັດໃຫ້ທຸກຄົນເບິ່ງເດີ້. ແລ້ວເປັນຈັ່ງໃດ ມື້ນີ້ຈອຍຊິເອົາອີ່ຫຍັງໄປແຊ່ເບັດ ແລ້ວອຸປະກອນທີ່ຈອຍແຊ່ເບັດມີຫຍັງແດ່? ທຸກຄົນຢາກຮູ້ວ່າຈອຍເອົາຫຍັງໃສ່ ກະກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີ້. ແລ້ວເປັນຈັ່ງໃດ ໄປເບິ່ງຄລິບຍາວກັນເລີຍເດີ້ທຸກຄົນ ວ່າແລ້ວກະໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກະຄືຈະໄປຫາຂຸດໂຕຂຽດເດີ້. ມື້ນີ້ມັນ ມື້ຄືນມັນຝົນຕົກ ແລ້ວກະເລີຍແບບວ່າມີນ້ຳຫຼາຍ ແລ້ວແມ່ນ້ຳລຳທານ ນ້ຳມັນລະຂຶ້ນຫຼາຍ ຈອຍກະເລີຍວ່າ ຢາກໄປລອງແຊ່ເບັດໃນແມ່ນ້ຳລຳທານເບິ່ງ ເຜື່ອວ່າຊິໄດ້ໂຕປາມາກິນ ເພາະວ່າເຮົາແມ່ນເປັນຄັ້ງແລກຂອງປີ ແລ້ວອີກຢ່າງກະຍັງບໍ່ແມ່ນລະດູຝົນເທື່ອ ເປັນລະດູແລ້ງ ແຕ່ວ່າແມ່ນຢູ່ໃນລຳທານ ເຮົາໄປຫາມື້ສວຍຄືບໍ່ໄດ້. ຈອຍວ່າຢາກລອງໄປຫາມື້ຄືນເບິ່ງ ຈະລອງໄປແຊ່ເບັດວ່າມັນຊິໄດ້ໂຕປາບໍ່. ເພາະສະນັ້ນຈອຍກະເລີຍຕ້ອງມາເລາະຫາຂຸດໂຕຂຽດ ເພື່ອໄປສຽບເບັດ ຫຼືວ່າໄປແຊ່ເບັດໄວ້ເດີ້ທຸກຄົນ. ເຮົາກະລອງມາເລາະຫາຂຸດໂຕຂຽດກ່ອນ. ໂຕຂຽດມັນຂຸດຍາກແຮງ ຢູ່ໃນກາງນາ ມັນ ຈອຍມັນຈະຕ້ອງໄດ້ມາໄຕ່ເອົາກາງຄືນເດ້ທຸກຄົນ. ກ່ອນຈອຍຈະໄດ້ຄລິບນີ້ ຈອຍມັນບໍ່ແມ່ນງ່າຍເລີຍ ເພາະວ່າຈອຍຂຸດໂຕຂຽດບໍ່ໄດ້ ຈອຍຕ້ອງໄດ້ໄຕ່ເອົາມື້ຄືນ. ຫຼັງຈາກໄຕ່ເອົາໄດ້ມື້ຄືນແລ້ວ ຈອຍຈັ່ງມາມື້ຕໍ່ມາເດ້ ຈອຍຈັ່ງໄປແຊ່ເບັດໃຫ້ທຸກຄົນເບິ່ງນະ. ອັນນີ້ກະຂໍເລາະຫາຂຸດໂຕຂຽດຕາມທົ່ງນາກ່ອນວ່າມັນໄດ້ບໍ່ແບບນີ້ນະທຸກຄົນ. ຂຸດກະໄດ້ໜ້ອຍໜຶ່ງ ຫຼັງຈາກນີ້ແລ້ວກະຕັດພາບມາມື້ຕໍ່ມາເລີຍທຸກຄົນ. ຈອຍກະຄືໄດ້ໂຕຂຽດມາລຽບຮ້ອຍ ຈອຍກະກຽມຈະໄປແຊ່ເບັດເດີ້. ໄປແຊ່ໄວ້ຕັ້ງແຕ່ແລງ ແລ້ວໄປຢາມຕອນກາງຄືນ ແລ້ວກະຕອນເຊົ້າເດີ້ທຸກຄົນ. ເຮົາກະຈະຕ້ອງໄປ ເຮົານອນນາຢູ່ແລ້ວນະປົກກະຕິ ເພາະສະນັ້ນຈອຍກະເລີຍຕ້ອງມາແຊ່ເບັດເດີ້ມື້ນີ້ນະ. ໄປແຊ່ໃນແມ່ນ້ຳລຳທານ ແຕ່ວ່າກ່ອນຈະໄປແຊ່ເບັດ ຈອຍກະຕ້ອງກຽມເຫຍື່ອໂຕຂຽດກ່ອນ ເອົາໂຕຂຽດມາຕຳໃສ່ເບັດເດີ້ທຸກຄົນ. ໂຕເດີຕໍ່ລາງໜຶ່ງເດີ້. ສຳລັບການສຽບໂຕຂຽດນີ້ ຈອຍຈະບໍ່ຖ່າຍໃຫ້ເບິ່ງໄກໆ ເພາະສະນັ້ນມັນ ຢ້ານມັນຊິຜິດກົດຂອງໂຊຊຽວ ເພາະສະນັ້ນຈອຍກະເລີຍເອົາແບບໄກໆແບບນີ້ທຸກຄົນ. ຫຼັງຈາກເອົາເບັດມາເກາະໂຕຂຽດແລ້ວ ຕໍ່ມາເຮົາກະເອົາໄປຕຳ ແລ້ວກະໄປແຊ່ເລີຍທຸກຄົນ. ກວ່າຈະແຊ່ແລ້ວແຕ່ລະບ່ອນນີ້ ຄືເຮົາຕ້ອງເບິ່ງບ່ອນໃດມັນເໝາະສົມວ່າມັນຈະມີໂຕປາ ເຮົາກະຈະໄປແຊ່ບ່ອນຫັ້ນເດ້ທຸກຄົນ. ເຮົາກະເບິ່ງວ່າບ່ອນໃດນ້ຳມັນເລິກ ບ່ອນໃດນ້ຳມັນບໍ່ໄຫຼ ເໝາະສົມແກ່ວ່າຈະມີໂຕປາໃຫຍ່ ໂຕປາຫຼາຍ ເພາະສະນັ້ນເຮົາກະເລີຍໄປແຊ່ບ່ອນຫັ້ນ. ອັນນີ້ນ້ຳມັນກະຄ່ອນຂ້າງຂຸ້ນເດີ້ທຸກຄົນ ເນື່ອງຈາກວ່າຕອນເມື່ອຄືນມັນຝົນຕົກ ແລ້ວນ້ຳມັນກະເລີຍຫຼາຍ ຈອຍກະເລີຍມາແຊ່ທຸກຄົນ. ຫຼັງຈາກນີ້ເຮົາກະຄືເກາະ ປັກບ່ອນນີ້ ກະປັກບ່ອນໜ້າໄປເລື້ອຍໆແບບນີ້ນະ. ມັນເປັນຄັ້ງແລກເລີຍເດ້ທີ່ຈອຍມາຫາກິນໃນລຳທານ. ປົກກະຕິມັນປາຊຸມື້ມັນຈອຍມັນເອົາຢູ່ໜອງເດ້ທຸກຄົນ ເອົາຢູ່ໃນໜອງກິນຊຸມື້ຊຸມື້ ຈົນຊ່ວງນີ້ມັນໃກ້ຢາກເບື່ອແລ້ວປາ ເພາະກິນຕະຫຼອດ. ແຕ່ວ່າເຮົາກະເລີຍວ່າ ຢາກຫາປາໃນລຳທານເບິ່ງ ຄັນຈອຍບໍ່ໄປຫາ ຈອຍກະບໍ່ມີຄລິບຖ່າຍໃຫ້ທຸກຄົນເບິ່ງ. ເພາະສະນັ້ນກະເລີຍວ່າຢາກລອງເບິ່ງວ່າລຳທານມັນຍັງຈະມີໂຕປາບໍ່ ຄັນມີໂຕປາມັນກະຈະເຫັນໂຕປາໃຫ້ທຸກຄົນເບິ່ງ ຄັນບໍ່ເຫັນກະຄືຈະບໍ່ມີ. ເພາະສະນັ້ນກະເລີຍວ່າຢາກລອງຕຶກເບິ່ງວ່າຊັ້ນ ກະເລີຍລອງມາແຊ່ເບິ່ງ. ເຮົາຕຶກມື້ສວຍມັນ ເຮົາຕຶກບໍ່ໄດ້ເລີຍ ຢູ່ໃນແມ່ນ້ຳລຳທານແບບນີ້. ຄັນວ່າມາຕຶກມື້ສວຍມັນ ຢ້ານໂຕເປັດຫັ້ນແຫຼະຈະຖືກ ໂຕເປັດຈະມາຖືກເບັດເຮົາເດ້ທຸກຄົນ. ຄັນເຮົາຕຶກມື້ສວຍມັນ ໂຕເປັດຈະມາກິນເບັດເຮົາ. ເພາະສະນັ້ນເຮົາກະເລີຍຕຶກເອົາປະກາງຄືນເອົາເດີ້. ເອົາຕອນໂຕເປັດເມືອຄອກເມືອຫຼົກແລ້ວຈັ່ງມາກາງເດ້. ເພາະສະນັ້ນ ຄັນວ່າມີໂຕເປັດ ໂຕເປັດຈະກິນ ໂຕເປັດຈະຖືກເບັດ. ເພາະສະນັ້ນເຮົາກະເລີຍວ່າເອົາໂຕເປັດເຂົ້າຫຼົກແລ້ວຈັ່ງມາເລາະແຊ່ໃນ ແຊ່ມັນແຊ່ລຽບນາເຮົາເດ້ທຸກຄົນ ບໍ່ໄດ້ໄປໄກບ່ອນອື່ນບ່ອນໄກ. ຫຼັງຈາກແຊ່ແລ້ວ ແລ້ວຕໍ່ມາຈອຍກະຕັດພາບມາຕອນກາງຄືນເລີຍທຸກຄົນ. ຫຼັງຈາກກິນເຂົ້າແລງແລ້ວ ຈອຍມັນຈະຕ້ອງໄປຢາມເນາະ ມາຢາມມື້ນີ້ຈອຍມັນຈະໃຫ້ອ້າຍມານຳເພື່ອຈັບໃຫ້ທຸກຄົນ. ມາຢາມມັນເຫັນບ່ອນໃດມີໂຕປາ ຈອຍກະແມ່ນເອົາບ່ອນຫັ້ນທຸກຄົນ. ຮຶດມາບ່ອນແລກກະຄືໄດ້ໂຕປາມາໂຕໜຶ່ງ. ເຮົາຮຶດບ່ອນໃດໄດ້ໂຕປາ ແມ່ນເຮົາຈະຖ່າຍແຕ່ບ່ອນໄດ້ໂຕປາເດີ້ທຸກຄົນ. ໂຕໃດຍັງບໍ່ໄດ້ກະມັນຈະແຊ່ປະໄວ້ມື້ເຊົ້າຈັ່ງມາຢາມເມີແບບນີ້ນະ. ອັນນີ້ກະຄືໄດ້ມາບ່ອນທີສອງທຸກຄົນ. ໂຕປາກ່ອນແຕ່ລະໂຕນີ້ຄືໂຕໃຫຍ່ແລ້ວກະງາມແຮງທຸກຄົນ. ເຮົາກະບໍ່ຄິດເນາະວ່າໃນແມ່ນ້ຳລຳທານເຮົາຍັງຈະມີໂຕປາໃຫ້ເຮົາກິນຢູ່ ສຸດທ້າຍຍັງມີເສີຍທຸກຄົນ. ຫຼັງຈາກໄດ້ໂຕປາມາແລ້ວ ເບັດເຮົາກະຈະແກະອອກ ແລ້ວເຮົາກະຈະເອົາໂຕຂຽດມາຕຳໃໝ່ ແລ້ວກະຈະແຊ່ເອົາໄວ້ເພື່ອມື້ອື່ນເຊົ້າຈະມາຢາມໃໝ່ແບບນີ້ນະທຸກຄົນ. ແລ້ວມາບ່ອນທີສາມທຸກຄົນ ບ່ອນທີສາມເຮົາກະໄດ້ອີກແລ້ວ ຄືໝານແຮງທຸກຄົນ. ເຮົາບໍ່ຄິດເນາະວ່າຢູ່ໃນລຳທານເຮົາຊິມີໂຕປາ ຄືຢ່າງວ່າແຫຼະ ສຸດທ້າຍມາ ເອົ້າ ມັນຄືຍັງມີໂຕປາຫຼາຍຢູ່ເດ້ ຈະວ່າໄປນະ. ອັນນີ້ກະຄືໄດ້ມາແລ້ວສາມໂຕທຸກຄົນ ສະເພາະແຊ່ໄປບໍ່ຈັກກີ່ຊົ່ວໂມງຊື່ໆນະ ມາຢາມມັນກະໄດ້ມາແລ້ວແບບນີ້. ມາບ່ອນນີ້ ມາໄດ້ປາດຸກເດີ້ທຸກຄົນ ປາດຸກກະໂຕນ້ອຍໆນະ ແຕ່ວ່າກະເອົາໂລດ ເພາະວ່າເຮົາໄປຫາມື້ສວຍມາຢາກໄດ້ໂຕນ້ອຍກະບໍ່ມີ ພໍມັນໄດ້ມາແລ້ວກະເອົາເລີຍ. ມາບ່ອນນີ້ມັນໂຕໃຫຍ່ອີກທຸກຄົນ ບ່ອນນີ້ນະ ມັນ ຈອຍເອົາມາໃສ່ແລ້ວຫຼຸດ ມາໃສ່ແລ້ວຫຼຸດ ບໍ່ໄດ້ຈັກເທື່ອ. ບັດລອບສຸດທ້າຍຈອຍມານັ່ງເຝົ້າເອົາ ແປັບດຽວມັນໄດ້ເສີຍ. ຈອຍເອົາໃສ່ມັນຫຼຸດ ໃສ່ມັນຫຼຸດ ມັນກິນແຕ່ໂຕຂຽດ ແຕ່ມັນບໍ່ຖືກເບັດນະ. ຈອຍກະເລີຍວ່າໃສ່ອີກເທື່ອໜຶ່ງ ແລ້ວຈອຍກະນັ່ງເຝົ້າ. ຫຼັງຈາກນັ່ງເຝົ້າແປັບດຽວກະພວະນີ້ໄດ້ແລ້ວບັດນີ້. ຕອນກາງຄືນມື້ນີ້ມັນຈອຍໄດ້ມາສາມສີ່ໂຕເດີ້ທຸກຄົນ. ສຳລັບປາກ່ອນແມ່ນໂຕໜຶ່ງຈອຍໃສ່ໄປໃນກະຕຸກແລ້ວ ຈອຍຈະເອົາຂັງໄວ້ເດີ້ທຸກຄົນ. ຫຼັງຈາກໄດ້ມາແລ້ວ ຈອຍກໍຈະຕ້ອງໃສ່ກະຕຸກຂັງເອົາໄວ້ເດ້ ເພາະວ່າຕື່ນເຊົ້າມາຈະໄປຢາມອີກເທື່ອໜຶ່ງແບບນີ້ນະ. ຫຼັງຈາກນີ້ກໍຕັດພາບມາຍັງຕອນເຊົ້າທຸກຄົນ. ຕື່ນເຊົ້າມາ ອ້າຍຂອງຈອຍບອກວ່າ ລາວກໍຢາກໄປນຳອີກວ່າຊັ້ນ ລາວກໍເລີຍຖ່າຍຄລິບໃຫ້ຈອຍ ແລ້ວຈອຍກໍຍ່າງໄປທຸກຄົນ. ບັນຍາກາດຕອນເຊົ້ານະ ໝອກໂຄດຫຼາຍນະທຸກຄົນ ຄືແບບວ່າອາກາດໂຄດເຢັນ ແລ້ວນະ ໝອກໂຄດຫຼາຍ ນອນກາງຄືນນີ້ໂຄດສະບາຍນະ. ຕອນທ່ຽງອາກາດຈະຮ້ອນເດີ ຢູ່ບ້ານຈອຍຊ່ວງນີ້ ແຕ່ວ່າຮ້ອນສຸດກໍ 30 ອົງສາ ແລ້ວຕອນແລງມາ ຕົກແລງມາແມ່ນເຢັນແຮງ ແລ້ວນອນຄືສະບາຍແຮງ ຫົ່ມຜ້າສອງໂຕແລ້ວກໍນອນ ເພາະວ່າຫົ່ມຜ້າໂຕດຽວນອນບໍ່ໄດ້ ມັນໜາວ. ແຕ່ວ່າຕອນສວຍນີ້ຄືອາກາດຈະຮ້ອນໜ້ອຍໜຶ່ງ ແຕ່ວ່າຕອນແລງຕອນເຊົ້ານີ້ຄືອາກາດຈະໜາວເດີທຸກຄົນ ຢູ່ບ້ານຈອຍນະ. ເພາະສະນັ້ນຈອຍກໍເລີຍແບບວ່າ ມາຖ່າຍບັນຍາກາດຕອນເຊົ້າໃຫ້ເບິ່ງອີກທຸກຄົນ. ມາບາງບ່ອນກໍໄດ້ ບາງບ່ອນກໍບໍ່ໄດ້. ບ່ອນນີ້ແມ່ນບໍ່ໄດ້ເດີ ທັງສອງຫຼັງ. ມື້ວານແມ່ນໄດ້ ຈອຍແຊ່ມັນໄດ້ໝົດເລີຍທັງສອງບ່ອນ ແຕ່ວ່າມາມື້ນີ້ແມ່ນບໍ່ຮູ້ວ່າເປັນຫຍັງ ແຊ່ໄວ້ໝົດຄືນບໍ ມັນກໍເລີຍກິນໂຕຂຽດແລ້ວ ແຕ່ວ່າມັນບໍ່ຖືກນະທຸກຄົນ. ແລ້ວມານີ້ກໍມາບ່ອນອິນ ບ່ອນທີ່ເຮົາໄດ້ປາຄໍ່ໂຕໃຫຍ່ໂຕມື້ວານເດີທຸກຄົນ. ມານີ້ພັດໄດ້ອີກແລ້ວ ບ່ອນນີ້ກໍຄືຍົກຂຶ້ນມາເທົ່ານັ້ນທຸກຄົນ. ອໍ ມັນຄືແມ່ນໂຕປາຈາດເສີຍ. ໂຕປາອັນນີ້ຄືຢູ່ບ້ານຈອຍແມ່ນບໍ່ເຫັນມາຫຼາຍປີແລ້ວ ຈອຍກໍບໍ່ໄດ້ໄປຫາປາແມ່ນ້ຳລຳທານອີກ. ປາຈາດທຸກຄົນ ຄືຫາຍາກແຮງ. ສະໄໝກ່ອນມີຫຼາຍ ແຕ່ວ່າສະໄໝນີ້ມັນຫາຍາກ. ແຕ່ວ່າມື້ນີ້ ເອົາ ຈອຍມາແຊ່ເບັດ ມັນຄືໄດ້ເສີຍປາຈາດນະ. ແລ້ວຕໍ່ມາອ້າຍຂອງຈອຍວ່າ ລາວກໍຢາກຢາມ ປ່ຽນກັນຢາມ ດຽວຢູ່ໃຫ້ຈອຍຖ່າຍໃຫ້ວ່າຊັ້ນ. ມາຖ່າຍອ້າຍຂອງຈອຍໄປ ເອົ້າ ມັນບໍ່ໄດ້ເລີຍ. ຍົກບ່ອນໃດກໍ ເອົ້າ ມັນວ່າງເປົ່າ ໂຕຂຽດກໍບໍ່ມີ ມັນກິນໝົດແລ້ວ ແຕ່ວ່າບໍ່ຖືກ. ເປັນຫຍັງບໍ່ຮູ້ແຫຼະ ຕອນຈອຍຈັບຄືໄດ້ ບັດໃຫ້ອ້າຍມາຈັບ ລາວວ່າ ຢາກເຫັນຕອນໂມເມັນຕອນຍົກຂຶ້ນມາແລ້ວເດ້ ແຕ່ວ່າມາຈັບແລ້ວບໍ່ເຫັນໄດ້ຈັກບ່ອນ ບ່ອນໃດກໍບໍ່ໄດ້ເລີຍ. ທຸກຄົນບໍ່ຮູ້ວ່າຊິເວົ້າຈັ່ງໃດດີ ຕອນຈອຍໄປຍົກແລ້ວມັນໄດ້ ບັດອ້າຍຂອງຈອຍໄປຢາມແລ້ວບໍ່ໄດ້. ແຕ່ກໍບໍ່ເປັນຫຍັງ ມື້ແລງກໍຊິມາກາງໃໝ່ ທຸກຄົນ ເອົາໄປເລາະຫາໄຕ່ໂຕຂຽດມາໃໝ່ ແລ້ວກໍຈະມາກາງໃໝ່ ເພາະວ່າເຖິງແມ່ນມັນບໍ່ໄດ້ ມັນໝົດ ມັນບໍ່ຖືກ ເຮົາກໍຈະມາກາງມື້ຕໍ່ມາແບບນີ້ລະ. ຫຼັງຈາກນີ້ຈອຍກໍຕັດພາບມາຍັງຕອນສຸດທ້າຍ ທຸກຄົນ ຈອຍກໍຄືໄດ້ປາມາແລ້ວກໍຊິຖອກເອົາໄວ້ ແລ້ວຈອຍກໍຊິຖ້າ ຍັງບໍ່ຮູ້ວ່າຈະເຮັດຫຍັງກິນນະທຸກຄົນ. ແລ້ວຄລິບໂຕນີ້ຈອຍກໍແມ່ນບໍ່ຮູ້ຈະເຮັດຫຍັງກິນ ມັນຈອຍຈະໄດ້ຂໍຈົບສ່ຳນີ້ເດ້ທຸກຄົນ. ສຳລັບຜູ້ໃດຢາກໃຫ້ຈອຍເອົາໄປເຮັດຫຍັງກິນ ກໍສາມາດຄອມເມັນມາໄດ້ເດີ ວ່າຢາກໃຫ້ຈອຍເອົາໂຕປານີ້ໄປເຮັດຫຍັງກິນ ຢາກໃຫ້ຈອຍເຮັດເມນູອີ່ຫຍັງ ກໍສາມາດຄອມເມັນມາໄດ້ ຈອຍຊິເຮັດໃຫ້ເບິ່ງ. ແລ້ວສຳລັບຄລິບນີ້ຈອຍກໍໄດ້ຂໍຈົບສ່ຳນີ້ເດ້ທຸກຄົນ ເພາະວ່າຈອຍບໍ່ຮູ້ຊິເຮັດອີ່ຫຍັງກິນເລີຍນະ. ກິນມາດົນແຮງ ກໍເລີຍບໍ່ຮູ້ຈະເຮັດຫຍັງກິນ. ແລ້ວພົບກັນໃໝ່ຄລິບໜ້າ. ສຳລັບຜູ້ໃດຢາກເຫັນຫຍັງກໍສາມາດຄອມເມັນມາ. ວ່າແລ້ວກໍບາຍບາຍ ພົບກັນໃໝ່ຄລິບໜ້າເດີທຸກຄົນ.